ສະບາຍດີທ່ານຜູ້ຊົມເນາະ. ພາບບັນຍາກາດນີ້ກໍເປັນພາບບັນຍາກາດທີ່ທີມງານສາຍບຸນ ຫຼືວ່າທີມງານຂອງບ່າວຕຽງເນາະ ໄດ້ມາມອບເຄື່ອງພີ່ນ້ອງເອີຍເນາະ ໃຫ້ເຜົ່າຕອງເຫຼືອງຫັ້ນແຫຼະພີ່ນ້ອງ. ແລ້ວໆ ພີ່ນ້ອງ ບ່າວບຸນນຳຈະໃຫ້ທຸກຄົນໄດ້ເຫັນເນາະ ເພິ່ນກໍລົມກັບອ້າຍກີແກ້ວຫຍັງຕ່າງເນາະ. ສ່ວນບ່າວຕຽງກໍໜ້າຈະໄປບິນໂດຣນໜ້ອຍໜຶ່ງເນາະ. ຈະໃຫ້ທຸກຄົນໄດ້ເຫັນນາງຈອມພີ່ນ້ອງເອີຍເນາະ ເພິ່ນອອກມາແລ້ວເພິ່ນອັນນັ້ນເດ້ພີ່ນ້ອງເອີຍ ລ້າງຖ້ວຍລ້າງບ່ວງເນາະ. ປາດໂທ້ ເອົາ ລ້າງຖ້ວຍ ຮະ ຊື້ເກີບ. ລູກຢາກໄດ້ເກີບໃໝ່? ໂອ້ ໄດ້ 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 ໄດ້. ຕົວໃດ? ຂາດແລ້ວ. ເອີ ອັນນີ້ນະ ຂາດແລ້ວ. ເອີ ຢາກໄດ້ເກີບໃໝ່. ເອີ ພີ່ນ້ອງເອີຍ ເນີ ມັນຂາດແລ້ວນີ້ ມັນຂາດ ບໍ່ມີເກີບ. ເອີ ບອກໄປເອົາມາເກີບພໍ່ນຳ ເນີ ອັນນັ້ນ ເບິ່ງ ອີ່ພໍ່ຈະໄປຊື້ໃຫ້ ເບິ່ງ ມື້ໃດວ່າອີ່ພໍ່ວ່າງ ຫຶ ເບິ່ງ ມື້ອື່ນອີ່ພໍ່ສ່ຳ ອັນນັ້ນ ມື້ອື່ນອີ່ພໍ່ສ່ຳໄປອັນມອບເຄື່ອງນຳບ່າວຕຽງ ແລ້ວເບິ່ງມື້ເດີ ເຫັນນ້ອງຊາຍອ້າຍບໍ່? ບໍ່ເຫັນ ນ້ອງຊາຍອ້າຍ ບໍ່ເຫັນ. ຜູ້ມາຂັບລົດໃຫ້ອ້າຍນະ ນ້ອງເຫັນນະ ຫຼໍ່ບໍ່? ຫຼໍ່ ຫຼໍ່ເດີ. ນ້ອງຊາຍອ້າຍກໍຊິມີເມຍເທື່ອ ຍັງເປັນຜູ້ບ່າວ. ຄັນແບບນັ້ນເອົານີ້ ເອົາແມ່ນບໍ່? ນີ້ ໂອ້ ອ້າຍບຸນຫຼອດເຮົາ ໂອ້ ມັກແມ່ນບໍ່? ແບບນັ້ນມັກເນາະ. ເອີ ຈອມ ລູກເຫັນບໍ່ ອັນນ້ອງຊາຍອີ່ພໍ່ນະ ເຫັນແຫຼະ ຜູ້ຂັບລົດນີ້ນະ ເຫັນແຫຼະ ມື້ກີ້ນີ້ນະ ເຫັນແຫຼະ ບໍ່ເຫັນ? ອັນລູກວ່າຜູ້ຫຼໍ່ບໍ່? ບໍ່ເຫັນຕິເນາະ ຄືຊິບໍ່ເຫັນດອກ. ອັນນີ້ໄປຖອກຖິ້ມພຸ້ນເດີ. ເດັກນ້ອຍສອງຄົນວ່າຢາກເບິ່ງສາຍຮັດ ອ້າຍບໍ່ມີສັນຍານ. ມື້ອື່ນອ້າຍເຂົາເຈົ້າມາແປງແລ້ວ ມື້ອື່ນອ້າຍແປງເດີ ມື້ອື່ນອີ່ພໍ່ແປງໃຫ້ເດີ. ອັນພີ່ນ້ອງເອີຍ ມື້ນີ້ກໍຖືວ່າຢາກມາແຈ້ງຂ່າວ ຖືວ່າທາງລູກສາວເນາະ ເພິ່ນມາບອກແຕ່ມື້ວານວ່າ ຜູ້ໃດກໍເຈັບນະ ລືມລະ ໄຂ້ນະ ອີຢົງ ອີຢົງ ເອີ ອີຢົງເປັນໄຂ້ຜູ້ດຽວຫັ້ນ ນີ້ ອັນນັ້ນເດ້ ອັນລູກຈອມ ລູກຈອມ ອັນອີຢົງເປັນໄຂ້ນີ້ ນັ້ນລູກ ອີຢົງເປັນໄຂ້ນີ້ ກັບຜູ້ໃດເດ້? ຄິງ ຄິງເດ້ ແລ້ວໃຜຕື່ມ? ສອງຄົນນັ້ນແຫຼະ ສອງຄົນ. ໂອ້ ເພິ່ນອັນຢາກໃຫ້ອີ່ພໍ່ເອົາຢາໄປໃຫ້ກິນເນີ. ເອີ ພີ່ນ້ອງ ເພິ່ນມາສົ່ງຂ່າວ ເພິ່ນມາສົ່ງຂ່າວ ແລ້ວກະຢາກເອົາອັນ ໃຫ້ບ່າວບຸນນຳເອົາຢາໄປໃຫ້ກິນເນາະ. ກະລອງເບິ່ງຕົວຈິງເນາະ. ອັນ ຄັນຢາ ຄັນຈອມມານີ້ລະ ໃຫ້ມານອນນຳນ້ອງເອົາເດີ. ຕອນນີ້ນອນເຮືອນນີ້ເອົາເນາະ. ມາຄັນນີ້ກໍນອນຢູ່. ນອນກັນເລີຍ. ບັກສົ່ງໄປໃສລະ ໝົດມື້ບໍ່ເຫັນມື້ນີ້. ຄານນີ້ ນີ້ ໄດ້ຍິນເຂົາວ່າມື້ຄືນໄປນອນຄ່ຳນ້ອຍ ແລ້ວລຸກຕື່ນເຊົ້າມາໄປແຕ່ເດິກໆ ບໍ່ເຫັນ ຈັກໄປໃສເນາະ. ໂອ້ ປານນັ້ນ ນ້ອງເມົານີ້ນ້ອງຫຼັບ ເນີ ເອີ. ຄືນນີ້ອີກຄົນຫັ້ນຫຼິ້ນໂທລະສັບບໍ່ເປັນ ວ່າເຈົ້າຊິໄດ້ຈັບ ຊິໄດ້ໄປຈັບກະລັກແປງໃໝ່. ໂອ້ ເຂົາເຊື່ອມຕູ້ນະອ້າຍ ເຮັດບໍ່ເປັນເນາະ. ເຮັດເປັນລະ ເຂົາເຊື່ອມຕູ້ ໄຫ້ໝູ່ເນາະ ໄຫ້ໝູ່. ຄືເຮົາເຊື່ອມບໍ່ເປັນ ເຮົາກໍບໍ່ເວົ້າ. ມັນບໍ່ໄດ້ນະ ແລ້ວ ບໍ່ໄດ້ຊ້ຳ ວ່າ ໂອ້ ຢ່າເຮັດແນວນັ້ນລູກ ຢ່າເຮັດເອົາຕີນບໍ່ດີບໍ່ງາມລູກ ເຂົາເອີ້ນຄົນຂີ້ບ້າເນາະ. ເບິ່ງນຳເດີ. ເບິ່ງນຳເດີ. ອັນນີ້ມັນຫຍັງນີ້? ຈົວ ແມ່ນຈົວ. ຍັງຂຶ້ນເລີຍ ສັກບໍ່ກັນໄປ. ເອີ ໂອ້ ເອົາ ແມ່ນຫຍັງອັນນີ້ນະ? ຫື ອາຕູ ຫື ວ້າ ຊຸງ ແຫວ ວ້າວ ຂາດຊ້ຳ. ຕິວ ຕຸ່ມ ປອກ. ເອີ ບິນເລີຍ. ຜີ ເອົາຂຶ້ນແລ້ວລູກ ເອົາຂຶ້ນ. ເອັດເຖິງຍາມ ອັນນີ້ກໍຫຼໍ່ເນາະໝໍ ບ້າ ຢ່າອັນ ຍິກໂອເຈັບໂອໂນ ເຈັບແຮງເນາະ. ຂໍກິນຍາງຫ້ອຍອັນນັ້ນ. ຢ່າມາ ຢ່າໃຫ້ລູກສູບຢາເດີ ຢ້ານປາກເປັນເນາະ. ອັນສູບຢາປາກເໝັນ ຂຶ້ນໆ ເຈົ້າ. ແບບຄືຕອນຢູ່ເດັກນ້ອຍນະ. ອ່ະ ນັ່ງເບິ່ງ ນັ່ງເລີຍ. ອັນນີ້ແມ່ນຫຍັງວະ? ເອີ ນ້ຳຕານ ເອົາໄປກິນເນາະ. ຜູ້ບ່າວຜູ້ຫຼໍ່ ຜູ້ຫຼໍ່ນະ. ໄອ້ກີແກ້ວເພິ່ນຫັ້ນນອນຢູ່ເດີ. ໄອ້ແກ້ວເຂົາຢູ່ ອໍ ແລງຄ່ຳ ຫຼືວ່າໄປນອນນຳອ້າຍບັກຄູນ ນຳອ້າຍຄູນເນາະ. ລືມ ລືມ ລືມ. ຮະ ພີ່ນ້ອງເນາະ ກໍຖືວ່າເບົາໜ້າຈະໂອ້ລົມວຽກໜ້ອຍໜຶ່ງ. ຖືວ່າລູກສາວຈອມເພິ່ນມາສົ່ງຂ່າວພີ່ນ້ອງເອີຍເນາະ ວ່າອ້າຍຍົງເປັນໄຂ້ໜັກດຽວນີ້ ແລ້ວກໍພໍ່ຄິງກໍເປັນໄຂ້ໜັກ ເຈັບໝົດເນີ ເຈັບຂ້າງເລີຍເນີລູກ ເຈັບໝົດຕົນໝົດໂຕເນີ. ເຈັບໝົດບໍ່ນ້ອງ? ເພິ່ນເວົ້າຟັງມື້ວານພີ່ນ້ອງ ເຈັບໝົດຕົນໝົດໂຕວ່າຊັ້ນ. ຈັກເຮັດແນວໃດເນາະ ຊິໄປກໍໄປບໍ່ໄດ້ ເພາະວ່າທີມງານເບົາຕຽງເຮົາກໍຍັງຢູ່ນີ້ ຕ້ອງໄດ້ດູແລເທກແຄທີມງານຂອງເບົາຕຽງເນາະ. ນີ້ພີ່ນ້ອງເອີຍ. ຕັດສິນໃຈເລີຍ. ດົນຂຶ້ນບຸນລົດນະ. ໂຍງໆໆໆ. ອຸ້ຍ ມັນເບິ່ງ ເຈົ້າໜ້າທີ່ອັນນັ້ນພີ່ນ້ອງເອີຍ ເພາະວ່າສັນຍານນີ້ດຽວນີ້ຈະເອົານາຍຊ່າງມາແປງເນາະ ເພາະວ່າຈາກຟ້າລົມຟາດແລ້ວມັນຊື້ຫົວມາແລ້ວເບົານະ ກໍບໍ່ໄດ້ມີເວລາງົມໄດ໋ພີ່ນ້ອງເອີຍ. ງົມກໍເອົານາຍຊ່າງມາເລີຍເນາະ ນາຍຊ່າງມາແປງສາມໜ່ວຍເລີຍເນາະ ໃຫ້ມັນສຳເລັດກັນ ເພາະວ່ານ້ອງຈອມກະມາເບິ່ງແລ້ວກະຄືຊິບໍ່ຮູ້ເນາະພີ່ນ້ອງເນາະ ເບົານະກໍບໍ່ຮູ້ ເພາະວ່າດຽວນີ້ມາສົ່ງຂ່າວວ່າເຈັບ ແລ້ວກໍຢາກໃຫ້ເບົານຳໄປປົວເນາະ ແຕ່ເບົານຳກະໄປບໍ່ໄດ້ເທື່ອ ເພາະວ່າເບົາຕຽງ ທີມງານເບົາຕຽງນີ້ພີ່ນ້ອງ ນີ້ເນາະ ພໍຊິໄດ້ພາເພິ່ນໄປຊ່ວຍຄົນທຸກຄົນຍາກພີ່ນ້ອງເອີຍ. ອອກໄປທາງນອກແດ່ ບາງເທື່ອກໍອາດຈະມີອີ່ຫຍັງດີໆຂຶ້ນຫຼາຍຢ່າງເນາະ. ໄປຮຽນເອົາວິຊານຳທີມງານມາແຕ່ພາກໃຕ້ ເປັນການຊ່ວຍເຫຼືອເນາະ ເປັນການທີ່ວ່າຕັດຕໍ່ການຖ່າຍທຳອີ່ຫຍັງຕ່າງໆ ເປັນການຮຽນຮູ້ອີ່ຫຍັງຕ່າງເນາະພີ່ນ້ອງເນາະ. ຖືວ່າເບົານຳກະດີອົກດີໃຈນີ້ພີ່ນ້ອງເອີຍ. ເພິ່ນກໍມາຈອດນີ້ແຫຼະເນາະ. ອັນນີ້ລົດບ່າວຕຽງທອງ ແລ້ວກໍທາງລົດທາງທີມງານເນາະ. ນີ້ບ່າວຕຽງທອງເພິ່ນກໍບິນໂດຣນພີ່ນ້ອງເອີຍ. ກໍໜ້າຫາກໍຊິແລ້ວຢູ່ເບາະເນາະ. ໂອ້ ເພິ່ນບິນໂດຣນແລ້ວເນາະ. ໂອ້ ເຄື່ອງນີ້ເຮົາໄວ້ໃສໄດ້ຄືນ້ອງ ເຮົາຈະເອົາໄວ້ໃສຫວັງ ເພາະວ່າລໍເບິ່ງອັນທາງອັນນັ້ນເນາະ ທາງພໍ່ຕົງເຫຼືອງທີ່ຢູ່ໃນປ່າອອກມາມື້ແລງນີ້ກໍຊິໄດ້ຈ່າຍ ເພາະເຂົາເຈົ້າສົ່ງຂ່າວມາວ່າຊິມາ ພໍ່ບຸນໄທຊິມາເນາະ ພີ່ນ້ອງເນາະ. ເຮົາກໍຊິໄດ້ແຈກ ອັນນີ້ເພິ່ນກໍແຈກດັ່ງທີ່ທັງສອງເພິ່ນແຫຼະ ພີ່ນ້ອງເນາະ. ແຈກມາໝົດແລ້ວ ພີ່ນ້ອງເອີຍ ກໍຊິວ່າກັນໄປເບິ່ງຕອນຕໍ່ໄປເນາະ. ຖືວ່າຂອບບຸນຂອບຄຸນເດີ ທາງທີມງານບ່າວຕຽງນະ ມີບ່າວຍາວ ບ່າວບຸນ ແລ້ວກໍມີບ່າວແມັກເນາະ ມືກ້ອງນີ້ ພີ່ນ້ອງ. ໂອ້ ແບັດກໍໝົດແລ້ວ ພີ່ນ້ອງເອີຍ. ເນາະ ເພິ່ນກໍ ເມື່ອຄືນນີ້ບ່າວນຳກໍໄປເປີດບ້ານພັກໃຫ້ເພິ່ນ ແລ້ວກໍລ້ຽງເຂົ້າລ້ຽງນ້ຳເນາະ. ມາມື້ແລງນີ້ກໍຊິໄດ້ເປີດອີກຕື່ມ ແລ້ວກໍລ້ຽງເຂົ້າລ້ຽງນ້ຳອີກຕື່ມເນາະ ໃຫ້ເພິ່ນກ່ອນ ພີ່ນ້ອງເອີຍ ຄ່ອຍວ່າກັນ. ຖືວ່າຈັ່ງຊັ້ນລະ ພີ່ນ້ອງ. ຄລິບນີ້ບ່າວນຳຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນເນາະ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປ ພີ່ນ້ອງເອີຍ. ຄລິບນີ້ບ່າວນຳຂໍກ່າວຄຳວ່າ ສະບາຍດີ.